ສູ້ຕະຫຼອດຊີວິດພີ່ນ້ອງເອີຍ ຄັນບໍ່ເຮັດກໍບໍ່ໄດ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າຢູ່ໄຮ່ຢູ່ສວນ. ສະບາຍດີ. ມື້ນີ້ຍົກເຮືອນພີ່ນ້ອງເອີຍ ເອີຍ ໜຶ່ງ ສອງ ສາມ ໂອ້ ວາງແລ້ວເນາະ ວາງແລ້ວເນາະ ຈະຍົມປືນເນາະ ຈະຍົມປືນເນາະ ກຸ້ມເຮືອນໝູ່ເຮືອນ ໄປ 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 ຕໍ່ເອົາລະກຸ້ມເຮືອນ ຈະຍົມປືນເນາະ ຢຸດ ຢຸດບັດນີ້ ເອົາລະ ນີ້ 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 ໂອ້ ບໍ່ໄດ້ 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 ເປັດຕາໄໝ ກອງ ກອງ ບໍ່ໄດ້ ບໍ່ໄດ້ແລ້ວເຈົ້າ ບໍ່ ເປັນນຳຕະປູນັ້ນ ເປັນນຳຕະປູເນາະ ເອີ ຕະປູນ້ອຍໂພດ. ໄດ້ ບໍ່ເຂົ້າພີ່ນ້ອງ ໄມ້ແດງ ບໍ່ເຂົ້າ ໄມ້ແດງ ມັນແຂງໂພດ ມັນແຂງ ເອີ ຕອກບໍ່ເຂົ້າ ຕິລະຍາວ ກອດລະຍາວ ເປຍ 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 ຕະປູນີ້ລະ ຕະປູ 10 ລະ 10 ລະ ແຕ່ນີ້ລະ ຕະປູ 10 ອັນນີ້ກະຕະປູ 8 ລະ ນີ້ລະ ມີວຽກໃນການສະໄລ ເອົາຕະປູ 10 ໂລດ ຕະປູ 8 ບໍ່ໄດ້. ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ ມື້ນີ້ຍົກເຮືອນພີ່ນ້ອງ ຢູ່ເຮືອນຢູ່ຊານນັ້ນແຫຼະ ຢູ່ບ້ານ ແລ້ວກໍບໍ່ໄປໃສ ຕໍ່ເຮືອນທີສອງ ເພາະວ່າເຮືອນເກົ່າເຮືອນນ້ອຍ ອ້າຍເພິ່ນຕໍ່ເຮືອນຫຼັງໃຫຍ່ອີກ ຕໍ່ເຮືອນທີສອງ. ບໍ່ໄດ້ເຮັດແຮ່ບໍ່ປີນີ້? ປີຊືນປີກາຍເຮັດຫຼາຍໆເນາະ ໝູເນາະ. ນັ້ນໄດ້ສຽງງຽບໆ ມັນໄດ້ຊິກັບໄທ. ຢ່າເຮັດຄືຂະມວນນະ ຂະມວນເອົາເມຍແລ້ວ ຈັກຊິບໍ່ກັບໄທແລ້ວຂະມວນ. ເອີ ຄວາມຄິດນະ ຢາກໄປທຳງານອີກແລ້ວ. ຂົນມັນແລ້ວຫຼືຍັງປີນີ້? ຮະ? ໄດ້ຈັກລ້ານຄ່າມັນປີນີ້? ຂົນມັນ 3 ລ້ານເງິນກີບ ເງິນລາວ. ເຖົ້າແກ່ຢາງໂບ່ງ ໃຜຢາກຂາຍຢາງໂບ່ງ ຕິດຕໍ່ເບີບ່າວເບີຍ. ໃສ່ ພໍ່ມີນາວ່າຊິປະເມຍ ໂອ້ຍ ມີແຕ່ຄົນຢາກປະເມຍ ພໍ່ພັນກໍປະເມຍແລ້ວ. ເຮົາຄັນໄປໄທກໍເມຍປະຄືເກົ່າ. ປະໃຫ້ເຮົາເດີ. ເອົາ ໃຜປະເມຍກໍຊິເອົາດອກ ໃຫ້ປູກມັນປູກຫຍັງໃຫ້ມັນແລ້ວກ່ອນ ເຮັດບຸນເອົາ. ຍົກເຮືອນຍົກຊານພີ່ນ້ອງ. ໂອ້ ເຮັດລາບຫຍັງບໍ່ເນາະ? ລາບປາ. ຄັກແລ້ວ ບັດໄດ້ເມຍແລ້ວບໍ່ໄປໃສເນາະ. ນັ້ນ ບໍ່ເລາະຕຸ້ຍພີ່ນ້ອງເອີຍ ເບິ່ງໜ້າ ໂອ້ ອ້ວນຂະໜາດເລີຍຄັບ. ຫຸ່ນດີເດ້ບໍ່ເລາະ. ອັນນີ້ເບະ ຈະໄດ້ເບະ ຈະໄດ້ເບະ. ເຈາະດອກໃສ່ເບົາ ວ່ານະ ເລ່ນບົວເທວາ ເກຣງປະກາກ ເອີຍ ຕຳປຸຍໃຫ້ນີ້. ໄມ່ໃຊ່ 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 ຍົກ ຍົກ ຍົກ. ນັບ ໜຶ່ງ ສອງ ສາມ. ເອີ ເອີ ໄປ ໄປ ໄມ່ໃຊ່ ໄມ່ໃຊ່. ລືມຕາເດີ ຢ່າແຕ່ໂກະເດີ. ກໍໄປເອົາ ກໍເຈາະເດີ ຮູກ ຮູກ. ຍັງອີກຫົກເສົາ ຍົກໄດ້ສີ່ເສົາແລ້ວ. ໂອ້ ມັນກໍບໍ່ເອົາຫຼວງ ປາເລີຍຫຼວງນີ້ ປາໃຫ້ ອັນນັ້ນບໍ່ມີບ່ອນມາຈ່າຍ ມາຈ່າຍ ມາຈ່າຍ ເດີ ຫົວໜ້າໜ່ວຍນີ້. ເດີ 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 ເດີ. ເກືອບາດເຈົ້າຍົມແກະໄດ້ລະຍາວ ເບິ່ງນະ ຂີ້ເຕັມມືເລີຍພີ່ນ້ອງເອີຍ. ໂອ້ຍ ບາຍຂີ້ພີ່ນ້ອງເອີຍ ເຕັມມືເລີຍ ມາແຕ່ເຊົ້າແຕ່ບາຍຂີ້ ບໍ່ໄຫວແລ້ວບັດນີ້ ບາຍຂີ້ຄົນຊ້ຳ. ຍົກໄດ້ເບິ່ງ ໜຶ່ງ ສອງ ສາມ ສາມຫ້ອງແລ້ວ ສາມຫ້ອງແລ້ວ ພໍດີເປັນ 12 ເສົາພີ່ນ້ອງເອີຍ ຍັງອີກສີ່ເສົາ 16 ເສົາ ສ່ຳນີ້ກໍໂອເຄຢູ່ເດ້ ປະມານ 8 ຄູນ 9 ເຮືອນໃຫຍ່ຢູ່. ເສົາຄືເສົາໄມ້ແດງ ໜ້າ 17 18 ເສົານ້ອຍ ເຮືອນເຮົານະເສົາໃຫຍ່ ເຮືອນເຮົານະເສົາໜ້າ 25 ໜ້າ 30 ເຮືອນເຮົາ. ອັນນີ້ເສົານ້ອຍທຸກຄົນ ສ່ວນຫຼາຍມັນຢາກແຕກໜ້າໄມ້ນະ ເບິ່ງນະ ແຕກ ເວລາເຮົາຕອກຕະປູນະແຕກ. ຄັກ ເຈົ້າຂອງເຮືອນເພິ່ນລ້ຽງໝູ ລ້ຽງໝູລ້ຽງໄກ່. ຕອນນີ້ 40 ເປີເຊັນແລ້ວພີ່ນ້ອງເອີຍ ຍັງເຫຼືອ 60 ເປີເຊັນ ມຸງສັງກະສີ ແລ້ວກໍແອ້ມ ແປ້ນແອ້ມ ແປ້ນປູ. ເຮືອນ 16 ເສົາ. ຄວາມໃຫຍ່ເຮືອນຫຼັງນີ້ສ່ຳບ້ານພັກພຸ້ນ. ແມ່ນ. 16 ເສົາພຸ້ນ. 16 ເສົາ. ສ່ຳບ້ານພັກຢູ່ເມືອງພຸ້ນ ເພາະມັນໃຫຍ່ນີ້. ງາມ ງາມ ງາມ. ນ້ອງມະນຳເລີ່ມປຸ້ຍ ນີ້ ນ້ອງມະນຳຢັນນີ້ເລີ ເຈາະນັງໄດ້ແປະເລີຍຕົວຕອງ. ໃສ່ອີກອັນໜຶ່ງນີ້. ຫຼັງຈາກມາແຕ່ຍົກເຮືອນພີ່ນ້ອງ ຍົກເຮືອນແລ້ວກະເຂົາເຈົ້າໃຫ້ກິນລາບປາ ແຕ່ວ່າເຮົາຄາວຽກພີ່ນ້ອງເອີຍ ຊິອອກໄປໄຮ່ອອກສວນກົນມັນກ່ອນ. ຊ່ວງນີ້ເຮັດວຽກໃຫ້ມັນແລ້ວກ່ອນ ເຮັດວຽກຍັງບໍ່ແລ້ວພີ່ນ້ອງເອີຍ ກົນມັນ ແລ້ວມື້ນີ້ກໍຄືຊິໄປປູກມັນກ່ອນ ກົນມັນກໍຍັງບໍ່ທັນໄດ້ແລ້ວ ເພາະວ່າໃນພາເດືອນກໍເຮັດໄຮ່ເຮັດສວນພີ່ນ້ອງ. ແມ່ພິມເພິ່ນອອກແຕ່ເຊົ້າໄປກັບລູກ ແລ້ວສ່ວນເຮົາຊິອອກໄປຕາມຫຼັງ. ຮ້ອນພີ່ນ້ອງເອີຍ. ສະບາຍດີລູກນະ. ສະບາຍດີ. ພິມມີ ນົມງາມເດີລູກ. ໂອ້ FC ບໍ່ໃຫ້ຂະໜົມເດ້. ດຸແທ້ຜູ້ສາວຄົນງາມ ເຮັດວຽກແຕ່ເຊົ້າ. ຄຽດແລ້ວພີ່ນ້ອງເອີຍ ບໍ່ໄດ້ນອນນຳມື້ຄືນນີ້. ບໍ່ໄດ້ນອນແລ້ວ ເມື່ອຍໆ ມາແຕ່ປ່າ ໃຜຊິນອນ ອົດກ່ອນ ອົດໃຈລໍ. ເມື່ອຍ ເມື່ອຍ. ເຖົ້າແລ້ວ ເຫັນໄດ້ຜົວເຖົ້າ ເອົາເມຍໜຸ່ມບໍ່ໄຫວແລ້ວພີ່ນ້ອງເອີຍ. ແມ່ພິມວ່າ ຜົວເຖົ້າເມຍໜຸ່ມນີ້ຍັງໄດ້ລູກເສີຍ ຖ້າວ່າເມຍເຖົ້ານີ້ ຜົວໜຸ່ມນີ້ ຄືຊິບໍ່ມີລູກເນາະ. ພາລູກກິນເຂົ້າແລ້ວຫຼືຍັງແມ່ພິມ? ກິນແລ້ວ. ບໍ່ສະບາຍດີ FC. ປູ້ ຈັກໃຜຕັດຜົມງາມແທ້. ແລ້ວຊິປູກມັນແຖວໆນີ້ທຸກຄົນ ປູກມັນແລ້ວກໍຊິຮື້ໄຮ່ເບື້ອງນີ້. ວຽກແຕ່ລະປີ ຮອດລະດູວຽກ ເຮັດວຽກເຮັດງານ ແຕ່ລະປີນະ ເຮັດໄຮ່ເຮັດສວນພີ່ນ້ອງເອີຍ. ບາງຄົນເຂົາເຈົ້າໄຖ ໄຖແລ້ວກໍຍົກເປັນຮ່ອງ ແລ້ວກໍປູກມັນ ມັນຫົວໃຫຍ່ ແລ້ວກໍມັນງາມ. ກໍຄືມື້ນີ້ເຮົາຊິເອົາຈົກ ແລ້ວກໍຊິຂຸດ ຂຸດເປັນຂຸມ ຂຸມແລ້ວຊິປູກ ແລ້ວຕອນທ່ຽງໆ ພັກຜ່ອນ ມັນເມື່ອຍ. ສາມາດເຮັດວຽກແຕ່ເຊົ້າຈົນຮອດ 12 ໂມງ ພັກຜ່ອນ 2 ຊົ່ວໂມງ ເຮັດຈົນຮອດຕອນແລງ. ສ່ວນຫຼາຍຢູ່ໄຮ່ຢູ່ສວນຊ່ວງນີ້ທຸກຄົນ ໄປໃສບໍ່ໄດ້ແລ້ວ ເຄື່ອງຂອງມັນແພງ. ມາປ່າກະຫຼຸບເນາະແມ່ພິມ ເຮືອຈັກກະເພອີກ ເພໃບພັດ ແລ້ວກະຄ່າໃຊ້ຈ່າຍສູງ ອອກປ່າ ເຮັດໄຮ່ເຮັດສວນແລ້ວກ່ອນ. ໄດ້ຫຍັງກິນ? ແກງອຶ່ງ ແກງອຶ່ງ ກະເດີງ ບໍ່ມີອາຫານກິນ. ແກງອຶ່ງພີ່ນ້ອງເອີຍ ໃສ່ໝາກເຂືອ ໃສ່ເຫັດບົດນຳ ເຫັດຂອນຂາວ ເຫັດຂາວ ບໍ່ແມ່ນເຫັດບົດ. ປີ້ງນົກປີ້ງປາໄດ້ແຕ່ປ່າ ມາແຕ່ປ່າສອງສາມມື້ພັກຜ່ອນ ໄປພັກຜ່ອນຢູ່ປ່າ ມາຮອດເຮືອນ ເຮັດປຶບໂລດພີ່ນ້ອງເອີຍ ບໍ່ຢຸດບໍ່ເຊົາ. ບໍ່ໄດ້ແລ້ວ ເອົາເມຍດຸ ພາຜົວ ພາພະພິມໄປອອກໄຮ່ອອກສວນ. ຖ້າເປັນໄປໄດ້ຊິເອົາເມຍຂີ້ຄ້ານແຫຼະມື້ໜ້າ ມີແຕ່ນອນກິນນອນກິນ. ລູກໆສອງຄົນຕາກແດດຕາກຝົນ. ສ່ວນເຮົາຕອນນ້ອຍໆກໍຄືກັນພີ່ນ້ອງເອີຍ ອອກໄຮ່ອອກສວນນຳພໍ່ນຳແມ່. ສະໄໝແຕ່ກີ້ເຮັດແຕ່ໄຮ່ ປູກສາລີ ປູກໝາກແຕງກິນ. ຊຸມື້ນີ້ໃຫຍ່ເປັນພໍ່ແລ້ວ ປູກມັນ ບາງຄົນກໍປູກໄມ້ວິກ ບາງຄົນກໍປູກຢາງພາລອກພາລານີ້ແຫຼະທຸກຄົນ. ເຮັດບໍ່ຢຸດບໍ່ເຊົາຕາມພາສາຢູ່ບ້ານນອກບ້ານນາ. ຄັນບໍ່ເຮັດວຽກແລ້ວບໍ່ມີກິນ. ແມ່ນ ຄັນບໍ່ເຮັດກໍບໍ່ໄດ້. ຂະໜາດສູ້ເຕັມທີ່ຍັງບໍ່ລອດພີ່ນ້ອງເອີຍ. ຊ່ວງນີ້ຫາເງິນບໍ່ລອດແລ້ວ. ຫາເງິນຫາເຂົ້າ ຄ່າຟອກຄ່າໄຟ ນ້ຳໝອກນ້ຳມັນມັນແພງ. ອັນນີ້ກໍຄືເຮົາເອົາພ້າຕັດ ຕັດຍາວສ່ຳນີ້ແຫຼະພີ່ນ້ອງເອີຍ. ຕັດແລ້ວກໍຂຸດ ຂຸດແລ້ວກໍມາຝັງ ຫຼືວ່າປູກ ງາມ. ມັນມາຈາກປະເທດໄທ. ເປັນຈັ່ງໃດ? ສະບາຍດີພີ່ນ້ອງຝັ່ງໄທຢູ່. ຄົນລາວຄົນໄທເປັນພີ່ນ້ອງກັນເອງ. ສ່ວນຫຼາຍຄົນລາວໄປເຮັດງານຢູ່ໄທ ຫຼາຍຄົນ ເກືອບພັນ ເກືອບແສນ ເກືອບໝື່ນກວ່າຄົນ ເຂົາເຈົ້າໄປເຮັດວຽກຢູ່ພຸ້ນ ໄດ້ເງິນເດືອນດີແຕ່ລະເດືອນ ບາງຄົນກໍໄດ້ 20,000 ບາງຄົນກໍໄດ້ໝື່ນປາຍ. ບາງຄົນກໍໄດ້ 800-900 9000 ນັ້ນແຫຼະ. ເອົາເລີຍ ເອົາເລີຍ ຕັກເລີຍ ຕັກເປັນຖ້ວຍ ໄປກິນເຂົ້າກ່ອນ. ຜູ້ນີ້ນຳຜູ້ຫຼ້າ ໄດ້ລູກສາມຄົນ. ບ່າວພິມບໍ່ໄດ້ຢູ່ເຮືອນ ຢູ່ເຮືອນຍ່າພຸ້ນ. ກິນເຂົ້ານຳກັນເດີທຸກຄົນ. ອູ້ ເຜັດແລ້ວ ນານ. ແກງອຶ່ງເຫັດແຫ້ງ. ແມ່ພິມເພິ່ນໄດ້ອຶ່ງ ໄດ້ອຶ່ງ ແລ້ວກະເຫັດແຫ້ງ ເຫັດປາແດກ ແກງໃສ່ເຫັດ. ມີອ້າຍຄົນໜຶ່ງຄອມເມັນມາບອກວ່າ ແມ່ພິມຈັບອຶ່ງເກັ່ງຂະໜາດ. ຄົນຢູ່ເມືອງຈັບອຶ່ງ ບາງຄົນນະຈັບອຶ່ງບໍ່ເປັນຊ້ຳ, ແຕ່ວ່າເຮົາຢູ່ໄຮ່ຢູ່ບ້ານນອກບ້ານນາ ເຄີຍເຮັດໄຮ່ເຮັດສວນ ເຄີຍໄປອອກຫາກິນ. ພໍ່ແມ່ອ້າຍນ້ອງເພິ່ນສອນແຕ່ນ້ອຍ ຫາກິນເກັ່ງ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າຢູ່ໄຮ່ຢູ່ສວນ. ສະບາຍດີ. ແຊບບໍ່ນີ້? ແຊບ. ເທື່ອ ສະບາຍດີ. ປັນຍາຄົນດຸ ຄືແມ່ດຸ ບຸກມັນ. ຕອນນັ້ນຄືບໍ່ເລືອກອ້າຍ. ເບິ່ງ ເບິ່ງ ອູ້ ຕັດນ້ອຍໆ ພີ່ນ້ອງເອີຍ. ແມ່ພິມມັກຂອງນ້ອຍໆ. ເປັນຈັ່ງໃດ ເມື່ອຍຢູ່ບໍ່? ກໍເມື່ອຍຫັ້ນແຫຼະ ຖາມ. ແດດໆ ລູກສອງຄົນນະເມື່ອແລ້ວ. ຖາມຢູ່ໄດ້. ໄປບໍ່ ເຮັດງານຢູ່ໄທບໍ່ແມ່ພິມ? ຢາກໄປຫາຜູ້ບ່າວໄທ. ໄປແຕ່ບໍ່ຮູ້ເວລາ. ຮຽນເອົາ ຍາກຫຍັງ ຍາກຫຍັງພາສາໄທ. ຄັນໄປຈັກເຂົາປະຢູ່ໃສ. ໃຫ້ຄົນໄທວ່າ ຮັກຂ້ອຍບໍ່? ຜົມຮັກຄຸນ. ສັນຮັກຄຸນ. ເວົ້າຈັ່ງຊີ້ພາສາໄທ. ຜູ້ ເອົ້າ I love you. ເຫັນຜູ້ບ່າວໄທອາຍຸ 50 40 ປີ ບອກ I love you. ຍາກຫຍັງພາສາໄທ I love you ເຂົາເຂົ້າໃຈໂລດ. ນີ້ແຫຼະຕີນຊາວໄຮ່ຊາວສວນ ພີ່ນ້ອງເອີຍ. ເບິ່ງນະ ຕີນຊາວໄຮ່ຊາວສວນ ບໍ່ຄືຕີນຄົນອື່ນໃດ໋ ຢຽບຄັນເລັ່ງ ຢຽບເບກລົດໃຫຍ່. ສ່ວນເຮົາຫາຢຽບແຕ່ມັນນັ້ນແຫຼະ. ສັນພູດໄທ ສັນໄມ່ຕອບດ້ວຍ. ເມື່ອຍພີ່ນ້ອງເອີຍ ເຮັດວຽກແຕ່ເຊົ້າ ຕັດລຳມັນພີ່ນ້ອງ ປູກມັນ ປູກປີນີ້ໄດ້ເງິນປີໜ້າ. ສູ້ຕະຫຼອດຊີວິດພີ່ນ້ອງເອີຍ ຄັນບໍ່ເຮັດກໍບໍ່ໄດ້ ເຮັດກໍບໍ່ໄດ້ຄືເກົ່າ ຄັນບໍ່ເຮັດກໍກະເທີນເກີດເປັນຄົນເຮັດວຽກ. ສ່ວນລູກສອງຄົນນະເມືອສົ່ງແລ້ວ ດຽວຈັກໜ້ອຍຊິເມືອຕອນແລງໆ ກັບໄປຮອດເຮືອນກໍຂາຍເລກພີ່ນ້ອງ ຂາຍເລກແທນນ້ອງດາ. ປົກກະຕິນ້ອງດາຂາຍເລກ ແຕ່ກີ້ກໍເຄີຍຂາຍເລກຄືເກົ່າ ນະພັນເດືອນຂາຍເລກພີ່ນ້ອງເອີຍ. ຖ້າໃຜຢາກຊື້ເລກ ກໍສາມາດຄອມເມັນໄດ້ ຫຼືວ່າເພີ່ມເປັນເພື່ອນທາງເຟສບຸກ. ບັດໃຜຖືກເລກແລ້ວກໍສົ່ງ QR ເຮົາກໍຊິໂອນເງິນໄປ. ຂາຍເລກພີ່ນ້ອງເອີຍ ຫາເງິນທຸກວິທີທາງກໍບໍ່ໄດ້ຄືເກົ່າ. ເມື່ອຍ ເມື່ອຍ ເມື່ອຍ. ໃຈມັກພີ່ນ້ອງເອີຍ ບໍ່ຢາກຢູ່ ແລ້ວກໍບໍ່ຢາກນອນ ແລ້ວກໍບໍ່ຢາກຢູ່ເຮືອນຢູ່ຊານ. ຖ້າວ່າເຮົາເກັບເງິນແລ້ວກໍເຮັດຖຽງໄຮ່ໃຫຍ່ໆ ລ້ຽງເປັດ ລ້ຽງໄກ່ ລ້ຽງແບ້ຢູ່ໄຮ່ຢູ່ສວນ. ຈຸດເຮົາຢູ່ນະມີນ້ຳ ມີນ້ຳກິນ ແລ້ວກໍມີບ່ອນເປັດໄກ່ລົງກິນນ້ຳຫັ້ນນະ ຕິດກັບຫ້ວຍ. ປູກມື້ດຽວສຳເລັດເລີຍພີ່ນ້ອງເອີຍ. ມື້ນີ້ໂອເຄຢູ່ ສຳເລັດ. ກ່ອນອື່ນກໍຂໍຂອບໃຈພໍ່ແມ່ພີ່ນ້ອງເດີ ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ແລະ ມັກຄລິບໃນຜ່ານເດືອນ ແລະ ກໍມັກຄອບຄົວ ເຮັດວຽກໃຫ້ມັນແລ້ວເດືອນນີ້ ແລະ ກໍຄ່ອຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄລິບເຂົ້າປ່າຫາຢູ່ຫາກິນ ຖ່າຍຕາມວິຖີຊີວິດນັ້ນແຫຼະ. ໄປກ່ອນພີ່ນ້ອງ ບາຍ.